ໄດ້ເຫັນລູກສາວ. ໄດ້ເຫັນໄດ້ລູກກັນເນາະ ໄດ້ໄດ້ວັນ. ຄິດຮອດບໍ່? ຄິດຮອດແລ້ວ ແຕ່ກໍມາບໍ່ໄດ້. ເອົາມາບໍ່ໄດ້. ຢາກມາຢ້ຽມຢູ່ບໍ່? ລູກກໍຢາກໄປຢູ່ ແຕ່ວ່າຖ້າໄປແລ້ວ ລູກແຮ່ງກໍໄດ້ມາເດ້ ຖ້າໄປ. ເຮົາກໍມາຢ້ຽມນີ້ລະ ມາຢ້ຽມຄິດຮອດແລ້ວກໍເມືອ ເພິ່ນບໍ່ໃຫ້. ຄັນວ່າຢາກໄດ້ກໍມີແຕ່ຟ້ອງເອົາລະວ່າ ນາງຝົນ. ທອງໃສໂທມາບໍ່ໄດ້ຮັບ ກໍເລີຍໂທກັບຫາທອງໃສ ມັນໂທມາສອງເທື່ອ. ມີຫຍັງເນາະທອງໃສ ໂທກັບຫາກ່ອນ. ສະບາຍດີເດີພີ່ນ້ອງ FC ເບິດສຸຂຸສຸຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາເນາະ. ພໍ້ກັນມື້ນີ້ພີ່ນ້ອງ ຢູ່ເຊໂນນີ້ລະ. ມື້ນີ້ມີງານພີ່ນ້ອງ ເປັນງານອັນເພິ່ນຈັດທຸກປີປະຈຳປີ ວັນທີ 2 ທັນວາແຫຼະພີ່ນ້ອງເນາະ. ເພິ່ນຈັດທຸກປີ ທຸກປີພີ່ນ້ອງເອີຍ. ໂທຫາບໍ່ຮັບທອງໃສເນາະ ບັດນີ້ ບັດຕອນລາວໂທມາເຮົາກໍບໍ່ໄດ້ຮັບພີ່ນ້ອງເອີຍ. ຕອນນັ້ນຍັງຢູ່ ບັດໂທກັບລາວບໍ່ຮັບຊ້ຳ. ລະມີຫຍັງເນາະ ໂທມາສອງສາຍ. ພີ່ນ້ອງ ເປັນງານວັນຊາດທີ 2 ທັນວາ ມີທຸກປີ ທຸກປີເນາະ. ຖ້າຜູ້ໃດເພິ່ນນະ ເພິ່ນກໍຊິຮູ້ແຫຼະວ່າເປັນງານປະຈຳປີຂອງບ້ານ ປະເທດລາວເຮົານີ້ແຫຼະເນາະ. ເປັນຫຍັງເນາະ ທອງໃສໂທບໍ່ຮັບບາດນີ້. ບັດໂທກັບບັດບໍ່ຮັບ. ເຮົາກໍຢູ່ນີ້ແຫຼະ ຍັງຢູ່ເຊໂນຢູ່ພີ່ນ້ອງເອີຍ. ເອົາ ໂທກັບມາແລ້ວ ເບິ່ງ ຮັບສາຍເພິ່ນກ່ອນ. ຮາໂລ. ຮາໂລ ໂດຍ ສະບາຍດີເດີບຸນ. ປຶກສາເພິ່ນຄ້າງ ເມື່ອກີ້ຮັບບໍ່ໄດ້. ໂອ້ ສະບາຍດີ. ເປັນຈັ່ງໃດລະ ຢູ່ດີມີແຮງບໍ່? ໂດຍ ຢູ່ວັດບຶງກາງຕອນນີ້ກະ ຢູ່ວັດບ້ານບຶງກາງ. ໂດຍ ກ່ຽວເຂົ້າກ່ຽວນ້ຳແລ້ວລະບໍ່? ແລ້ວແລ້ວ. ໄດ້ຫຼາຍບໍ່ປີນີ້? ໄດ້ເຂົ້າ 80 ປາຍ. ລວມທັງສອງບ່ອນບໍ່? ໂດຍ. ຕອນນີ້ແມ່ຖ່າຍຄລິບຢູ່ເດີ. ສະບາຍດີ FC. ໂດຍ ສະບາຍດີ ເບິດທຸກ ສະບາຍດີເດີ ໄດ້ FC. ໂດຍ FC ເພິ່ນກໍຄິດຮອດທອງໃສຢູ່ວ່າຊັ້ນ ຖາມມື້ໃດຊິໄປວ່າຊັ້ນ. ແມ່ຄິດຮອດເຖິງໃຫ້ເນາະ FC ກະ ເພິ່ນວ່າເພິ່ນຄິດຮອດແລ້ວເນາະ ຄັນເຮົາເຮັດດີເພິ່ນກໍຄິດຮອດເຮົາ. ຕອນນີ້ລູກກໍຢູ່ວັດບ້ານບຶງກາງເນາະ ນັ່ງນີ້ຢູ່ທີມນີ້ ກຳລັງເຮັດໄດ້ຕັ້ງແອວນະ. ໂອ້ ບໍ່ໄດ້ມີຊ່າງມາບໍ່ດຽວນີ້? ຊ່າງກໍຊິກັບບາງທີກໍ ໂອ້ ຄືບໍ່ຄ່ອຍມາເຮັດເນາະມື້ນີ້ມັງ. ເຈົ້າບໍ່ໄດ້ຖາມເຫັນຢູ່ບໍ່ ຍາພໍ່ເພິ່ນຢູ່ຫັ້ນ? ຍາ ແອພໍ່ຍັງຂຶ້ນໄປສູດຢູ່ໄປນະ. ໃສລອງເປີດກ້ອງໃຫ້ເບິ່ງດູ. ກ້ອງນະ ແມ່ນ ເປີດກ້ອງໃຫ້ເບິ່ງດູເນາະ. ບໍ່ມີສັນຍານຊ້ຳບາດນີ້. ພີ່ນ້ອງເບິ່ງ ເບິ່ງ ດຽວເຮົາຊິໃຫ້ເບິ່ງເນາະ. ເດ ເພິ່ນເຮັດ ເອົ້າ ຄືເຫຼື້ອມແທ້ບາດນີ້. ຈັບກ້ອງດູ. ໂອ້ ໃສ ໃສ ຄ່ອຍໆເດີ. ເຈົ້າຄ່ອຍຍ່າງວຽນຮອບໃຫ້ເບິ່ງດູ. ຍັບຍ່າງອອກໄກໆໜ້ອຍໜຶ່ງ. ຍ່າງອອກສີໄກໆແດ່ເຈົ້ານະ. ເຈົ້າຍ່າງອອກຈາກຊິມສີໄກໆແດ່ ໃຫ້ມັນເຫັນຊິມນຳ. ວ່າ ເຈົ້າຍ່າງອອກສີໄກໆ. ມັນສັນຍານບໍ່ຢາກຄ່ອຍດີເນາະພີ່ນ້ອງເອີຍ. ນີ້ ມັນເປັນຕຶກໆຕັກໆຢູ່. ຈັ່ງຊັ້ນແຫຼະ ຈັ່ງຊັ້ນແຫຼະ ເຫັນຍ່າງໄກໆ ເຫັນຫຼັງມັນ ຄ່ອຍໆ ໂອເຄ. ຕອນນີ້ຖ່າຍໃຫ້ FC. ໂອ້ ເພິ່ນຫາກະເຮັດແອວ. ໂອ້ ຄືມືດແທ້ທອງ. ໂອ້ ແຕ່ເຈົ້າຖາມເພິ່ນ ຫື? ອໍ ໃສເລາະ ໂອ້ ໂອ້ ເລາະເບິ່ງທາງໜ້າເພິ່ນດູ ທາງບັນໄດຂຶ້ນນະ. ໂດຍ ລູກກຳລັງໄກຍ່າງ. ແມ່ມາແຕ່ວຽກກໍເລີຍແວ່ເຊໂນນີ້. ນີ້ເດ້ພີ່ນ້ອງ ເພິ່ນ ທາງທອງໃສບໍ່ຄ່ອຍມີສັນ ມາແຕ່ຕັດຫົວຄ່ຳ ມາຄ່ຳ. ໂອ້ ອັນນັ້ນບໍ່ ເພິ່ນເຮັດຫັ້ນເດ້ ຈຶ້ງໆໆ ໃຫ້ເບິ່ງກ່ອນ ບໍ່ຕ້ອງເຂົ້າໄກກໍໄດ້ລູກ ບໍ່ຕ້ອງເຂົ້າໄກກໍໄດ້ ເອີ ຖອຍໆອອກມາຈັກໜ່ອຍ. ໂອ້ ອັນເດ ອັນເດ ແອວຂອງເພິ່ນໄດ້ສ່ຳນັ້ນເນາະ. ເອີ ແຕ່ວ່າເຈົ້ານະບໍ່ເຫັນຊ່າງ. ໂດຍ. ດິນນະຍັງປຽກຢູ່ບໍ່ ດິນນະ? ຮະ? ດິນທີ່ເພິ່ນເຮັດນະຍັງປຽກບໍ່? ດິນຍັງປຽກຫຼືດິນແຫ້ງ? ດິນແຫ້ງແລ້ວ. ໂອ້ ສະແດງວ່າຊ່າງເພິ່ນເຮັດແຕ່ພຸ້ນ ເພິ່ນທັນໄດ້ມາອີກ. ໂດຍ ໂດຍ ໂດຍ. ໂດຍ ຖາມອີກເທື່ອໜຶ່ງ. ໂດຍ ໂດຍ ບໍ່ເປັນຫຍັງດອກລະ ບໍ່ເປັນຫຍັງດອກ. ເອົາ ບໍ່ເປັນຫຍັງ ເອົາ ຫັນໜ້າມາໃຫ້ FC ເບິ່ງແດ່ ໃຫ້ເປີດໜ້າເຈົ້າຂອງໃຫ້ FC ເບິ່ງດູ. ຈັກວ່າອັນເປັນໂຈນແລ້ວວ່າຈັກ. ອັນເດ ທອງໃສຍັງຫຼໍ່ຄືເກົ່າ. ເອົາ ຈຶ້ງໜ້າແດ່ ຢ່າແງນໄປທາງໃໝ່. ເອີ ຫັ້ນເດ ເອີ. ໄປປັ່ນເຂົ້ານຳເພິ່ນໄດ້ຫຼາຍປານໃດ? ໄປປັ່ນເຂົ້ານຳລົດເຂົາໄດ້ຫຼາຍປານໃດ? ແຕ່ລະຫົວ ມາແຕ່ບ້ານກະເຮັດເຕົ້າຄືເກົ່ານີ້ກະ. ບໍ່ ແມ່ຖາມວ່າເຈົ້າໄປປັ່ນເຂົ້ານຳເພິ່ນນັ້ນໄດ້ຫຼາຍປານໃດ? ໄດ້ ເຂົາປັ່ນໃຫ້ກະໄດ້ 5 ລ້ານ ແຕ່ກະເຖິງ 5 ລ້ານກໍວ່າຈ່າຍຄ່າໜີ້ເຂົາ ແຕ່ເງິນໃນເຮືອນກະມີສັກເບິດ 2 ລ້ານ 3 ລ້ານປາຍ. ໂອ້ ເພິ່ນໃຫ້ເຈົ້ານະ 5 ລ້ານ. ໂດຍ. ໂອ້ ບໍ່ໄດ້ເອົາເຂົ້າບໍ່? ເອົາເງິນບໍ່? ຫຼືວ່າລາວຕິເອົາເງິນເປັນເງິນເລີຍນະ. ໂອ້ ໂດຍ ໂດຍ ໄດ້ 5 ລ້ານ. ໂດຍ. ເປັນຈັ່ງໃດລະ ຊິຢາກມາຢ້ຽມລູກສາວຢູ່ບໍ່? ໄດ້ 5 ລ້ານກໍຈ່າຍ ແຕ່ນີ້ໂຕ ບໍ່ໄດ້ ລະເຮຍອີກກະພໍດີເບິດ 3 ລ້ານນະ ວ່າແລ້ວກະ. ເອີ. ເອົາຫຍັງກິນຫຍັງທຸກຢ່າງໃນຮ້ານລາວເດ້. ໂດຍ ໂດຍ ໂດຍ. ຫາລົດຫາຫຍັງນີ້ແຫຼະ ເຫັນເອົາ. ໂດຍ. ເຫັນຢູ່ບໍ່ລູກສາວ ທອງໃສ? ອັນ ເຫັນຢູ່ບໍ່ລູກສາວນະ? ເຫັນ. ເປັນຈັ່ງໃດເຫັນລູກສາວ? ແຕ່ເຫັນໃນລູກກັນເນາະ ເປັນຈັ່ງໃດແລ້ວ ຄິດຮອດບໍ່? ຄິດຮອດແລ້ວ ແຕ່ກໍມາບໍ່ໄດ້. ເອົາ ມາບໍ່ໄດ້. ຢາກມາຢ້ຽມຢູ່ບໍ່? ລູກກໍຢາກໄປຢູ່ ແຕ່ວ່າຖ້າໄປແລ້ວ ລູກແຮ່ງກໍໄດ້ມາເດ້ ຖ້າໄປ. ເອີ ເຮົາກໍມາຢ້ຽມນີ້ລະ ມາຢ້ຽມຄິດຮອດແລ້ວກໍເມືອ ເພິ່ນບໍ່ໃຫ້. ຄັນວ່າຢາກໄດ້ກໍມີແຕ່ຟ້ອງເອົາລາວວ່າ ນາງຝົນລາວວ່າຢາກໄດ້ໃຫ້ມາຟ້ອງເອົາໂລດລາວວ່າ. ເຮົາກໍຢາກເຮັດແນວນັ້ນ ຢ້ານມັນວຸ່ນວາຍແດ່ມັນ. ໂດຍ. ເພິ່ນວ່າຊິມາເອົາລູກໄປຢູ່ນຳ ເພິ່ນວ່າ ເພິ່ນວ່າ ຢູ່ໃສ? ຊິເອົາລູກລົງໄທນຳ ເພິ່ນວ່າ ແມ່ຕູ້ເວົ້ານະ. ບໍ່ໃຫ້ລົງແນ່ນອນບໍ່? ບໍ່ໃຫ້ລົງບໍ່? ໂດຍ. ເຈົ້າກະ ຄັນເຈົ້າບໍ່ຢາກໃຫ້ລົງກະ ມີແຕ່ເຈົ້າ ບັດນັ້ນກະເຈົ້າກະມາຫຼິ້ນ ບອກແມ່ເຖົ້າ ບໍ່ຢາກໃຫ້ລົງ. ເພິ່ນວ່າເພິ່ນຊິມາເອົາລູກໄປນຳ ເພິ່ນວ່າ ແມ່ຕູ້ເວົ້ານະ. ເອົາໄປໄທ. ໄປໄທຍັງບໍ່ຮູ້ລະ. ຈັກຊິເປັນຈັ່ງໃດເນາະ. ໂດຍ. ບັດນີ້ຢູ່ໄທຊະ ມັນຈັກຈັ່ງໃດແດ່ ບັດນີ້ມື້ຕົກງານມາ ແຮ່ງລຳບາກຄັກບັດນີ້ ແຮ່ງລຳບາກກວ່າຢູ່ບ້ານແລ້ວ ບໍ່ກໍຢ້ານ. ແຕ່ໂຕເອງຍັງຊິເອົາບໍ່ລອດແລ້ວວ່າຕິ? ໂດຍ. ເຈົ້າບໍ່ຢາກໃຫ້ລູກໄປແມ່ນບໍ່? ໂດຍ. ເຈົ້າກະເບິ່ງ ຄັນວ່າເຈົ້າຢາກມາກະມີແຕ່ບັດແມ່ໄປ ເຈົ້າກະມາພ້ອມ ມາຢ້ຽມລູກ. ໂດຍ. ຫຼືວ່າເຈົ້າ ທອງ ຮະ? ຄັນວ່າເຈົ້າຢາກມາຢ້ຽມ ກະເຈົ້າມາຕອນນີ້ກະໄດ້ ບັດເມືອລະເມືອນຳແມ່. ຄັນວ່າເຈົ້າຢາກຢ້ຽມ ໃຫ້ເຈົ້າລົງມາຕອນນີ້ກະໄດ້ ມື້ອື່ນມື້ຮືນີ້ ບັດເຈົ້າເມືອແລ້ວ ຈັ່ງເມືອພ້ອມແມ່ເລີຍ. ເຈົ້າຂີ່ລົດສາຍທາງມາລົງເຊໂນນີ້ ແລ້ວກະແມ່ມາລັດເອົາ ແລ້ວກະເມືອນອນເຮືອນແມ່ຄືເກົ່າຫັ້ນ. ຄັນເຈົ້າຢາກຢ້ຽມລູກເຈົ້າ ຄັນເຈົ້າບໍ່ຢາກມາແລ້ວກະຢ່າ ກະແລ້ວແຕ່ເຈົ້າດອກ ແມ່ກະບໍ່ໄດ້ບັງຄັບດອກ. ເຈົ້າກະລົມກັບແມ່ເຈົ້າເບິ່ງ. ຄັນເຮົາບໍ່ມາຢ້ຽມຢາມເຂົາກະຢ້ານເຂົາລືມເຮົາແລ້ວ ເຂົາບໍ່ຈື່ໜ້າພໍ່ແລ້ວເນາະ. ແຕ່ໄປນີ້ຈັກຈື່ຫຼືບໍ່ລູກອະ? ຫຶ? ແຕ່ໄປນີ້ຈັກຈື່ຫຼືບໍ່ລູກອະເນາະ? ຈື່ ຈື່ຢູ່ ແມ່ເອົາຮູບເຈົ້າໃຫ້ເບິ່ງຢູ່. ນີ້ເດ້ພໍ່ເຈົ້າ ແມ່ວ່າ. ຄືບໍ່ຫານັ່ງຢູ່ຮົ່ມແດ່ ມັນຄືແດດແທ້ທາງເຈົ້າ. ເຈົ້າກໍຄຸຍກັບແມ່ເຈົ້າເບິ່ງ ຄັນເຈົ້າຢາກມາ ເຈົ້າກໍຄິດ ຫາ ເຈົ້າພວກນີ້ເນາະ ນີ້ແຫຼະ ລອງຄຸຍເບິ່ງ. ເຈົ້າຄຸຍແມ່ເຈົ້າ ຄັນເຈົ້າມາ ເຈົ້າຂີ່ລົດສາຍທາງມາ ບັດເມືອແລ້ວເມືອພ້ອມແມ່ ແບບນີ້ກໍໄດ້. ສາຍທາງ ແມ່ນ ຂີ່ລົດຕູ້ເດ້ ຂີ່ລົດຕູ້ ເຈົ້າເຄີຍມາເດ້. ໂດຍ ລົດຕູ້ ໂອ້ຍ ໄວແດ່ ໜຶ່ງສາຍທາງ ເບິ່ງໄດ້ເນາະ. ອັນນັ້ນແລ້ວ ລົດສາຍທາງ ແລະ ລົດຕູ້ຫາ. ໂດຍ ເຈົ້າຖາມແມ່ ຄ່າລົດມີແຕ່ 150,000 ໜຶ່ງ ມາຮອດເຊໂນ ແລ້ວກະເຈົ້າໂທຫາແມ່ ແມ່ກະໄປລັດເອົາ ແລ້ວກະພາໄປຢ້ຽມລູກ ບັດແມ່ເມືອສາລະວັນ ເຈົ້າກະເມືອພ້ອມເລີຍ ແບບນີ້ຫັ້ນນະ. ເຈົ້າກະຄິດເບິ່ງເດີ. ໂອ້ ມາຢ້ຽມແລ້ວ ເທື່ອເຂົາເອົາລົງໄທແລ້ວ ບໍ່ໄດ້ເຫັນໜ້າລູກ ເຮັດແນວໃດ? ໂອ້ ສຽງຕູ້ ທອງໃສເອີຍ ເອົາສ່ຳນີ້ກ່ອນ. ສຽງຕູ້ຢູ່ໃນງານບຸນເຊໂນນີ້. ໂດຍ ເປີດລົດແດ່ລູກ ເປີດລົດແດ່. ຢູ່ດີມີແຮງເດີຫຼ້າເດີ ຄິດເອົາເດີ ຄັນຢາກມາກໍມາ ບໍ່ມາກໍບໍ່ເປັນຫຍັງ. ໂດຍ ຄັນວ່າເຈົ້າບໍ່ຢາກມາ ຟັງ ຄັນເຈົ້າບໍ່ຢາກມາ ອັນນີ້ກໍພຸ້ນແລ້ວ ບັດແມ່ເມືອພຸ້ນແລ້ວ ເຈົ້າຈັ່ງມານຳ. ຄັນເຈົ້າມາລົດສາຍທາງກະ ບັດເມືອກໍເມືອນຳແມ່ກໍສະບາຍອີກແບບໜຶ່ງ. ແລະ ລູກກໍຢາກໄປນັ່ງຄົນດຽວຫຼາຍ. ໂອ້ຍ ເປັນລູກຜູ້ຊາຍບໍ່ຕ້ອງຢ້ານດອກ. ຊິຢ້ານເຮັດອີ່ຫຍັງ ປະເທດລາວເຮົາ ພາສາລາວເວົ້າກັນງ່າຍ ໆ. ຢ້ານດອກ ແຕ່ວ່າ ໂດຍ ໂດຍ ໂດຍ. ສຽງຕູ້ແຮງຊິສັງ ອັນ ທອງໃສ ສ່ຳນີ້ເດີລູກເດີ. ໂດຍ ດຽວຈັ່ງໃດກໍຈັ່ງໂທໃໝ່. ຂອບໃຈຫຼາຍໆເດີຫຼ້າເດີ. ມີແຮງເດີ ໂດຍ ແມ່ບຸນ ເອົາ ຝາກຄວາມຄິດຮອດພໍ່ແມ່ແດ່ ແມ່ນ້ອຍ ພໍ່ຫງວນ ພໍ່ທີ ຜູ້ໃຫຍ່ເພິ່ນນີ້ລະ. ຄິດຮອດເດີ ແມ່ນ້ອຍ ພໍ່ທີ ພໍ່ຫງວນ ຕຳຫຼວດນີ້ຄິດຮອດຕະຫຼອດ ໃຫ້ທັງແມ່ນ້ອຍ ພໍ່ຫງວນ ຜູ້ໃຫຍ່ທຸກຄົນທີ່ເພິ່ນເຄີຍຊ່ວຍເຈົ້ານະລູກເອີຍ. ມີແຕ່ຄວາມສຸກ ຄວາມເຈັບໃຫ້ໄດ້ ຄວາມຕາຍ. ໂດຍ ໂອ້ ສຽງຕູ້ ໂອເຄ ທອງໃສ ສ່ຳນີ້ລະ ສຽງຕູ້ມັນແຮງລູກ. ໂອເຄເດີ ສະບາຍດີເດີຫຼ້າເດີ. ທາງເຂົ້າເຮືອນ ພີ່ນ້ອງເອີຍ ພໍດີທອງໃສໂທມາສອງສາຍບໍ່ໄດ້ຮັບ. ເພິ່ນມາບ້ານບຶງກາງເພິ່ນນະ ເພິ່ນກໍເລີຍໂທມາຫາແມ່ ແລ້ວບຸນກໍເລີຍໂທກັບໄປເນາະ. ນ້ອງທອງໃສວ່າບໍ່ຢາກໃຫ້ອັນເອົາລູກໄປນຳເພິ່ນວ່າ ແລ້ວບຸນກໍເລີຍຊວນວ່າຢາກມາຢ້ຽມ ເຖິງເທື່ອເພິ່ນເອົາໄປແລ້ວຢ້ານບໍ່ໄດ້ເຫັນລູກໄດ໋ວ່າຊັ້ນ. ຈັກຜິດຈັກຖືກພີ່ນ້ອງ ຖ້າວ່າຜິດພາດ ຫຼືວ່າເວົ້າບໍ່ຖືກບໍ່ຕ້ອງກໍຂໍໂທດຂໍອະໄພເນາະ. ຄລິບນີ້ອຳລາພາຈາກໄປກ່ອນພີ່ນ້ອງ ສະບາຍດີ.